ສະບາຍດີ ພີ່ໆນ້ອງໆ ມື້ນີ້ລະປະມານວ່າ 3 ໂມງຍັງເດີ ທາງພໍ່ບ້ານພາເລາະໄດ້ມາເກັບພາບບັນຍາກາດເນາະ ຢູ່ທີ່ຜາມໄຊເນາະ ຜາມໄຊນີ້ຢູ່ໝ່ອງໃດວະ ປີນີ້ເພິ່ນຍ້າຍບ່ອນແລ້ວເດີ ຜາມໄຊນີ້ເພິ່ນມາຈັດຕັ້ງຢູ່ພີ້ລະ ຕໍ່ໜ້າໂຮງໝໍແຂວງເດີ ຢູ່ພີ້ລະກວ້າງຂວາງດີ ເພິ່ນປັບປຸງໃໝ່ເນາະ ເສັ້ນທາງກວ້າງຂວາງດີ ມາພີ້ເດີ ຜາມໄຊຢູ່ໃຕ້ພີ້ເດີ ຢູ່ໃຕ້ພີ້ເດີ ຢູ່ແຄມພີ້ລະ ຄ້າຍຄຸມຂັງເກົ່າເດີ ນີ້ເດີ ນີ້ລະ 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 ເຮົາມາເບິ່ງມາເຊຍນຳກັນເນາະ ດຽວນີ້ເພິ່ນກະໄດ້ປ່ອຍເຮືອລົງມາກະຫຼາຍຊຸດແລ້ວ ອັນນີ້ກະຄືຕີພາຍເພິ່ນ ເພິ່ນກະໃຈຈຸດໃຈຈໍ່ ເພິ່ນວ່າຊິຍາດລາງວັນທີ 1 ວ່າປີນີ້ນະວ່າ ເອົາໄປເບິ່ງນຳກັນເນາະ ໄປລຸ້ນໄປເຊຍນຳກັນເດີທ່ານຜູ້ຊົມເດີ. ບໍ່ຕົກ ບໍ່ຕົກ ພໍດີມັນເຢັນ ພໍດີມັນເຢັນ ຊ້ອມມາໄດ້ຈັກມື້ລະ? ເດືອນແລ້ວເຮົາ ຫຼາຍໆ ເປັນເດືອນໄດ້ຍາວ. ໂອ້ ບໍ່ ເອົາ ປີນີ້ແນວໃດກະມັນໄດ້ທີໜຶ່ງໄດ໋ ປີນີ້ໄດ໋ ຕ້ອງມີແຕ່ຊາຍຊະກັນທັງໝົດເນີ ເອົາທີໜຶ່ງໂລດ ບໍ່ ເພິ່ນຫົວໜ້າທີມນີ້ ເອົາ ມາລຸ້ນມາເຊຍນຳກັນເດີ ມາເປັນກຳລັງໃຈຊ່ວຍກັນເດີ ໃຈຈຸດໃຈຈໍ່ເນາະ ປີໜຶ່ງມີທີດຽວໄດ໋ທ່ານເອີຍ ຊ່ວງເຮືອຢູ່ແຂວງຄຳມ່ວນເດີ ແຕ່ວ່າຜາມໄຊນະເພິ່ນໃຫ້ຍ້າຍເລີຍເດີ ເພິ່ນຍ້າຍມາຢູ່ ຄັນຊ່ວຍແລ້ວກໍຢູ່ຕໍ່ໜ້າໂຮງໝໍແຂວງຄຳມ່ວນເນາະ ກວ້າງຂວາງດີ ຫົນທາງເບິ່ງ ຫົນທາງຊົມເນາະ ບໍ່ມີອັນການກີດກັນເນາະ ຄັກຫຼາຍ ຄັກຫຼາຍ ເພິ່ນຍ້າຍຜາມໄຊມາໃໝ່ແລ້ວເດີ. ນີ້ລະທ່ານຜູ້ຊົມເອີຍ ຄືເຮືອເພິ່ນນີ້ເນາະ ລຳໃດກໍບໍ່ໄດ້ສັ້ນໆເດີ ບັກຍາວໆເດີ ເພິ່ນໄດ້ເອົາມາໄວ້ຢູ່ຜາມໄຊເນາະ ດຽວນີ້ລະທາງພໍ່ບ້ານພາເລາະໄດ້ຢືນຢູ່ຜາມໄຊເດີ ເພິ່ນກຳລັງ ຄະນະກຳມະການເພິ່ນກຳລັງພາກຢູ່ ມີເຮືອຢູ່ສາມລຳມາຮອດແລ້ວ ກຳລັງປ່ອຍລົງມາແຕ່ເທິງພຸ້ນອີກ ພຸ້ນລະ ແຕ່ທ່າດ່ານນະແຂກນະຄອນພະນົມເນາະ. ສັ້ນແລ້ວ ສັ້ນແລ້ວເນາະ ລຳທີສອງສັ້ນແລ້ວເນາະ ເຮັດ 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 ສັ້ນແລ້ວ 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 ລຽບຮ້ອຍ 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 ລຽບຮ້ອຍ. ເພິ່ນປ່ອຍເຮືອເນາະ ເພິ່ນຍັງບໍ່ໄດ້ແມ່ນຮອບຊິງຊະນະເລີດເດີ ອັນນີ້ແຫຼະເພິ່ນກຳລັງຄັດເນາະ ຄັດທີໜຶ່ງ ກໍແລ້ວກໍຜົນສຸດທ້າຍມາກໍທີໜຶ່ງກັບທີໜຶ່ງ ທີສອງກັບທີສອງ ຖືວ່າຊິງຊະນະເລີດ ອັນນີ້ເພິ່ນລະກຳລັງແຂ່ງເຂົ້າຮອບເນາະ ຜູ້ໃດຊິໄດ້ເຂົ້າຮອບ ຜູ້ໃດຊິໄດ້ຕົກຮອບ ຄືດຽວກັບການຊົກມວຍລະເນາະ ຫຼືວ່າການເຕະບານເນາະ ເພິ່ນຊິງເຂົ້າຮອບເດີ ພຸ້ນລະ ມື້ສຸດທ້າຍພຸ້ນລະ ລະຖືວ່າ ທີໜຶ່ງກັບທີໜຶ່ງ ມື້ນັ້ນລະເປັນມື້ ເຂົາຮ້ອງວ່າຕີຊ້າງນຳນອງເນາະ. ມື້ນີ້ລະເພິ່ນກຳລັງຄັດທີໜຶ່ງກັບທີໜຶ່ງ ທີສອງກັບທີສອງເນາະ ຍັງເອົາກັນໄປຢູ່ປະມານ 3 ວັນເດີທ່ານຜູ້ຊົມເດີ. ຕັດສິນເຂົາຕິດສະກ່ອນເນາະ. ດຽວນີ້ເພິ່ນຍັງ ມາເບິ່ງມາເຊຍນຳກັນເດີທ່ານຜູ້ຊົມເດີ. ຝົນກໍຍັງບໍ່ໄດ້ເຊົາຄັກປານໃດເນາະ ຍັງຕົກຢູ່ ຕົກຢູ່ ແຕ່ວ່າເພິ່ນກໍໄດ້ເນາະ ເວລາມັນກໍມີສັ້ນເນາະ. ຈັກໜ້ອຍ ຈັກໜ້ອຍຮອດ ຈັກໜ້ອຍຮອດ ກຳລັງເພິ່ນປ່ອຍແລ້ວ ປ່ອຍແລ້ວ ເພິ່ນປ່ອຍຈຸດຢູ່ ຈຸດປ່ອຍເຮືອແລ້ວລະ. ມາລໍມາລຸ້ນນຳກັນຢູ່ຜານໄຊເດີ ວ່າຜູ້ໃດຊິໄດ້ທີໜຶ່ງທີສອງເນາະ. ມາຊຸດນີ້ລະມີເຮືອສາມລຳເດີທ່ານຜູ້ຊົມເດີ. ສະບາຍດີບັກຫຳ ມາເບິ່ງແຂ່ງເຮືອບໍ່? ໂອ້. ມາໄດ້ແລ້ວ ເອົາຂ້າງເຂົ້າເດີ ເດີ ຜູ້ເຖົ້າເອົາຂ້າງເຂົ້າກ່ອນ. ໂອ້ຍ ເດີ ມີເຮືອສາມລຳ ມີເຮືອສາມລຳລົງມາແລ້ວ ລົງມາແລ້ວ. ເຮືອສາມລຳແລ້ວ ລ່ອງນ້ຳທີໜຶ່ງ ລ່ອງນ້ຳທີສອງ ຂຸນພົນອຸໄທ ລ່ອງນ້ຳທີສາມ. ເອົາ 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 ເຈົ້າເຂົ້າ ໃຜຊິໄດ້ທີໜຶ່ງທີສອງເນາະ. ໂອ້ ອັນຊາເບິ່ງນ້ຳຕາດຽວນີ້ລະ ລ່ອງນ້ຳທີສາມພຸ້ນແລ້ວເນາະ. ອັນເດີ ລ່ອງນ້ຳໂຕກາງມັນຊິຊັດລະຫາ ເດີ ມັນຊິຊັດລະຫາ. ອັນເດີ ອັນເດີ ລ່ອງນ້ຳທີສາມຊັດແລ້ວ ຊັດແລ້ວ. ເອົາ ເຈົ້າ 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 ລ່ອງນ້ຳທີໜຶ່ງ ເຈົ້າ. ເດັດ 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 ໄປກ່ອນລະ ເຂົາເມືອ ເຮືອກາງມັນໄປກ່ອນລະ ມັນໄດ້ທີໜຶ່ງ. ອັນເດີ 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 ໂອ້ ໂຕກາງແລ້ວທີໜຶ່ງເນາະ ແນວໃດກະແນວເນາະ ແນວໃດກະແນວ ອັນໂຕກາງ ໂຕກາງ ອັນເດີ ໂອ້ຍ ຮຽບຮ້ອຍ ຮຽບຮ້ອຍ ເດ້ ທາງຝັ່ງນີ້ເນາະ ທີສາມລະຊົນສຸດ ຮຽບຮ້ອຍ ຮຽບຮ້ອຍ ທ່ານຜູ້ຊົມ. ເວສຕ້າ 168 ນັກສະພາໂຊ ຕົບມືໃຫ້ກັບພີ່ນ້ອງ ຂໍແສງເດັ່ນກວ່າເດີ ເຂົ້າເປັນລຳທີໜຶ່ງ ຂໍສະແດງຄວາມຊົມເຊີຍ ເຂົ້າເສັ້ນໄຊເປັນລຳທີສອງ ແມ່ນເຮືອ ຂຸນພົນພູໄທ ມາຈາກທົ່ວແດນພີ່ນ້ອງທັງໝົດຫ້າທາງເຮືອ ແລະເຮືອໄດ້ອັນດັບທີສາມ ຄື ເຂົ້າຕາມຫຼັງໝູ່ ນາຄະລາດນາວາ ຈາກບ້ານນາວາໃຫຍ່ ເຈົ້າ ເອົາ ຂໍສະແດງຄວາມຊົມເຊີຍເຮືອທັງສາມລຳນະ. ມີຈຳນວນ 5 ລ້ານກີບເນາະ ເຊິ່ງທາງໂດຍທ່ານພົນເອກ ຊົນລະດົນ ພຸດສີຂອນ ປະທານຈັດງານເປັນຜູ້ຮັບເນາະ ຢ່າງເປັນທາງການແລ້ວ ພ້ອມດຽວກັນນັ້ນກໍໄດ້ບັນທຶກພາບເອົາໄວ້ເປັນທີ່ລະລຶກຕໍ່. ເພິ່ນກໍໄດ້ຊົມເຊີຍ